ສະບາຍດີທຸກຄົນເນາະ, ມື້ນີ້ຄືພວກເຮົາເປັນມື້ສັນວັນດີອີກມື້ໜຶ່ງຂອງພວກເຮົາເນາະ, ເຮົາຈະພາກັນມາເຮັດຮີດເຮັດຄອງຢູ່ສວນຢາງຂອງເຮົາເນາະ, ເປັນການລ້ຽງເຈົ້າຕີເນາະ, ເພາະວ່າປີໜຶ່ງເພິ່ນຈະລ້ຽງຢູ່ສອງເທື່ອ, ບາງຄັ້ງກະເທື່ອດຽວເນາະ. ບາງເຈົ້າເພິ່ນຈະລ້ຽງຢູ່ ເພິ່ນວ່າລ້ຽງເຂົ້າ ຫຼືວ່າລ້ຽງເຂົ້າກັບລ້ຽງອອກເນາະ, ປີໜຶ່ງລ້ຽງສອງເທື່ອ. ແຕ່ວ່າສວນເຮົານີ້ ໃນງວດນີ້ເຮົາຫາກໍມາລ້ຽງເທື່ອທຳອິດເນາະ, ໜ້າຈະແມ່ນທ້າຍປີ ຫຼືວ່າປິດໜ້າຢາງເນາະ, ປິດໜ້າຢາງເຮົາຈະເຮັດຮີດອີກເທື່ອໜຶ່ງ. ສອງເທື່ອ ລ້ຽງເຂົ້າ. ຄືຕອນນີ້ເຮົາເຮັດລ້ຽງນີ້ ໃນລອບນີ້ຈະແມ່ນລ້ຽງເຂົ້າເນາະ, ເພາະວ່າປົກກະຕິເພິ່ນກະຈະເຮັດແຕ່ຊ່ວງພຸ້ນແຫຼະ ເດືອນ 5 ເດືອນ 6 ພຸ້ນເນາະ, ຊ່ວງເປີດຢາງທຳອິດພຸ້ນ. ແຕ່ວ່າອັນນີ້ເຮົາບໍ່ໄດ້ເຮັດ ເຮົາຫາກໍມາເຮັດຕອນນີ້ນີ້ເນາະ, ແລ້ວຈະແມ່ນປິດໜ້າຢາງ, ປິດໜ້າຢາງເຮົາຈະເຮັດອີກຕື່ມລອບໜຶ່ງເນາະ, ຄືວ່າປີໜຶ່ງເຮັດຢູ່ສອງເທື່ອ. ອັນນີ້ແມ່ນສວນຢາງຂອງເຮົາເນາະ, ຢາງກະງາມໆ ຕົ້ນຢາງ, ຫຍ້າກະງາມຄືກັນເນາະ. ນີ້ ເພາະວ່າຝົນຕົກຕະຫຼອດເນາະ, ຝົນຕົກຕະຫຼອດແລ້ວມັນຫຍ້າຂຶ້ນໄວອີ່ຫຼີ, ເພາະວ່າເຮົາຕັດຫຍ້າໄປລອບໜຶ່ງແລ້ວ, ຕັດໄປລອບໜຶ່ງແລ້ວມັນ ຝົນຕົກຢ່າງຕໍ່ເນື່ອງ ມັນກໍເລີຍວ່າປົ່ງໄວເນາະ, ຂຽວຕື້ໆໝົດເລີຍ. ຕອນນີ້ກຳລັງກະກຽມຄົວໄກ່ເນາະ, ເພາະວ່າເຮົາຈະເອົາໄກ່ມາລ້ຽງເຈົ້າຮີເນາະ, ເພາະວ່າຢູ່ທາງພີ້ເພິ່ນຈະລ້ຽງຢູ່ສອງແບບ ຄືລ້ຽງສັດສີ່ຕີນ ແລ້ວກະລ້ຽງສັດສອງຕີນເນາະ. ແຕ່ວ່າມື້ນີ້ເຮົາຈະລ້ຽງສັດສອງຕີນ ເຮົາຈະເອົາໄກ່ເນາະ, ຖ້າວ່າສີ່ຕີນຈະແມ່ນເອົາໝູ. ແຕ່ວ່າລອບນີ້ເຮົາເປັນການລ້ຽງເຂົ້າເນາະ, ລ້ຽງເຂົ້າເຮົາຈະເອົາສັດສອງຕີນ ກໍຄືເອົາໄກ່ມາລ້ຽງເນາະ. ຖ້າເປັນລ້ຽງອອກ ຫຼືວ່າກ່ອນປິດໜ້າຢາງ ບາງເຈົ້າເພິ່ນກໍມັກຈະເອົາເປັນສັດສີ່ຕີນເນາະ, ຈຳພວກໝູມາເຮັດລ້ຽງ. ມື້ນີ້ເຮົາຈະລ້ຽງຢູ່ສອງໂຕເນາະ, ເຮົາຈະຄົວໄກ່ຢູ່ສອງໂຕ ມາເຮັດຮີດເຮັດຄອງນີ້. ຕອນນີ້ຄົວໄກ່ກະແລ້ວໆ ເຮົາມາຕົ້ມເນາະ, ກຳລັງຕົ້ມໄກ່ສອງໂຕ, ເຮົາຈະຕົ້ມແບບນີ້ ເພາະວ່າເຮັດຢູ່ສວນເລີຍເນາະ, ເພາະວ່າເພິ່ນເຮັດຮີດເຮັດຄອງຢູ່ທາງພີ້ ຈະແມ່ນໄດ້ມາຄົວຢູ່ໄຮ່ຢູ່ສວນທີ່ເຮົາ ບ່ອນເຮັດຮີດເລີຍ. ກຳລັງສຸກເນາະ, ເພາະວ່າຕົ້ມໃສ່ຂະໝິ່ນເນາະ ມັນຈະເຫຼືອງໆແດ່, ບໍ່ໄດ້ເອົາຝາໝໍ້ມາ. ເຂົາໄດ້ງູນະ. ຕັດຫຍ້າໄປລອບໜຶ່ງແລ້ວເນາະ, ມັນປົ່ງຍາວຂຶ້ນມາອີກຄັ້ງໜຶ່ງເນາະ. ຖ້າມັນແດດມັນແຮງແລ້ວ ເຮົາຈະຕັດຫຍ້າອີກຄັ້ງໜຶ່ງເນາະ, ເພາະວ່າດຽວນີ້ມັນຝົນຕົກຝົນລິນຢູ່ຕະຫຼອດ ແລ້ວບໍ່ໄດ້ຕັດມັນເນາະ. ດຽວພາທຸກຄົນໄປເບິ່ງຢາງເຮົາເນາະ. ອັນນີ້ຢາງເຮົາສີ່ມີດເນາະນີ້, ຢາງສີ່ມີດເຮົາຈະໄດ້ສ່ຳນີ້. ອັນນີ້ເຮົາຈະເປີດຢູ່ສອງກັອກເນາະໃນໂຕນີ້ ເພາະວ່າກັອກນີ້ ຟາກຊ້າຍນີ້ມັນຈະຕ່ຳແລ້ວເນາະ, ມັນຈະຕ່ຳແລ້ວ ມັນເຖິງໂຄນແລ້ວ ເຮົາຈະປິດ. ເພາະວ່າກ່ອນທີ່ເຮົາຈະປິດ ແລ້ວເຮົາຈະເປີດໜ້າໃໝ່ ເຮົາຈະເປີດນີ້ ເຮົາຈະເປີດໜ້າໃໝ່ປະໄວ້ກ່ອນເນາະ, ເພາະວ່າຖ້າເຮົາປິດໜ້າຕົວຢູ່ລຸ່ມແລ້ວມາເປີດໜ້າໃໝ່ແລ້ວ ນ້ຳຢາງມັນຈະອອກໜ້ອຍເນາະ. ສະນັ້ນເຮົາຈະປິດ ເຮົາຈະເປີດໜ້າໃໝ່ກ່ອນເນາະ, ເປີດໜ້າໃໝ່ປະມານງວດໜຶ່ງສອງງວດ, ຫຼັງຈາກທີ່ນ້ຳຢາງໄຫຼປົກກະຕິແລ້ວ ເຮົາກໍຈະປິດເນາະ. ຄືຕົວນີ້ນີ້ເນາະ ເຮົາຫຼັງຈາກເກັບແລ້ວ ຕົວທີ່ມັນຕ່ຳເຮົາກໍຈະປິດເລີຍເນາະ, ເຮົາຈະມາເປີດ ເຮົາຈະກຣີດພຽງແຕ່ຕົວທີ່ເປີດມາ ຕົວທາງດ້ານບົນນີ້ເນາະ. ຕອນນີ້ກຳລັງເຮັດຮີດເຮັດຄອງເນາະ, ເຂົ້າໄກ່ເຮົາສຸກແລ້ວ ກະໝໍຮີດເພິ່ນກຳລັງເຮັດຮີດເຮັດຄອງຢູ່. ທຸກຄົນເຮົາກະເອົາມາຄົວມາກິນຕໍ່ເນາະ. ຕອນນີ້ໃຫ້ທີ່ເພິ່ນກິນອາຍກ່ອນ, ຈາກນັ້ນທຸກຄົນເຮົາກະເອົາມາກິນເນື້ອກິນຕອນ. ເຈົ້າປົນເຈົ້າຕີນີ້ ຄຳຂວັນລາວີມານະ ນຳຜູ້ຂ້າກໍເລີຍບໍ່ລະບໍ່ລືມ ມາລ້ຽງມາເກຍນີ້ແລ້ວ ມາພົບມາກິນ ມາຊະມາເຫວີຍ ໃຫ້ປາລູກປາເຕົ້າມາ. ມາກິນຮັກສາສວນຢາງນີ້ເນາະ ເອົາມາກິນຢົກກິນຢາງ ກິນໃຫ້ມັນຢູ່ດີມີສຸກ ມັນໄດ້ເຈັບໄດ້ໄໝ້ ໄດ້ໄຂ້ໄດ້ໜາວ ຮັກສາເກົາຢົກເກົາຢາງນີ້ ເດັກລະອ່ອນ ໄປຕັກໄປຕໍເຂົາ ມາກິນຢົກກິນຢາງນີ້ ດູແລຮັກສາເຂົາ ນັ້ນຂາດຫຸງໄກມາກາຍລະ ຮັກສາສວນຢາງນີ້ ເຈົ້າທີ່ເຈົ້າບ່ອນນີ້ ພວກຂ້າກໍບໍ່ເລັ່ງບໍ່ເກຍນີ້ແລ້ວ ບໍ່ລະບໍ່ລືມດອກ ທີ່ຜ່ານມາມັນຝົນຕົກນະ ເຈົ້າຜູ້ວ່ານະ ຝົນຕົກໜັກ ບໍ່ໄດ້ມາລ້ຽງ ບໍ່ໄດ້ມາລ້ຽງວັນນີ້ແລ້ວ ມາຄົບມາກິນ ມາຊະມາເຫວີຍຫຍັງ ປ້າລູກປ້າເຕົ້າ ຢູ່ທີ່ທາງໃດ ເອົາມາ ຮູ້ຮັບຊາບຫຍັງ ມາຄົບມາກິນນີ້ ພວກຂ້າມາລ້ຽງມາເກຍນີ້ແລ້ວ ເຈົ້າບ່ອນເຈົ້າທີ່ເຮີ້ຍ ຮອດປີ ປີໜຶ່ງຈະມາລ້ຽງຄັ້ງໜຶ່ງ ປີໜ້າພຸ້ນເນາະ ຈະມາລ້ຽງ ປີນີ້ກໍມາຄົບມາກິນນີ້ນະ ປີໜ້າກໍປົກປັກຮັກສາສວນຢາງນີ້ເນາະ ມັນດີມັນງາມ ຄົນກຣີດໃຫ້ມັນຢູ່ດີມີສຸກ ຢູ່ຜູ້ຢູ່ຄົນໜຶ່ງ ໄປຕັກໄປຕໍເຂົາ ເອົາມາຄົບມາກິນນີ້ ເຈົ້າບ່ອນເຈົ້າທີ່ເຮີ້ຍ ຢູ່ມາກິນຢານີ້ ຮັກສົມຮັກສາເຂົາ ມີງູງຽວກ່ຽວກ່ອນ ຂາດໄປມາກາຍເຂົາ ກິນຢາງນີ້ຄ່ຳຄືນ ໄປຫຼອກເຂົາ ຫຼອກ ພໍມາກິນແລ້ວກໍຜີຢູ່ສວນຜີ ຄົນກໍຢູ່ສວນຄົນນັ້ນເນາະ ດູແລກັນໃນນີ້ ຄົບມາກິນຮອດເວລາ ເຖິງເວລາປາງມາລ້ຽງກໍຈະມາລ້ຽງນັ້ນເນາະ ດຽວນີ້ກໍເຈົ້າມັນກໍຢູ່ບ້ານພຸ້ນ ບາດເຈັບໜຶ່ງ ບາດເຈັບໜຶ່ງຫັ້ນເນາະ ມັນຊ່ອງມັນຫາຍເຫຍ ມັນຢູ່ດີມີສຸກຂອງມັນໄດ້ມາລ້ຽງມາເກຍນີ້ ຮອດປາກຮອດປີມັນນະ. ຕອນນີ້ເຮົາກໍເຮັດຮີດເຮັດຄອງແລ້ວເນາະທຸກຄົນ ເຮັດຮີດເຮັດຄອງໄດ້ແລ້ວ ຕອນນີ້ເຮົາກໍ ສາມຕີ ຕີໜຶ່ງຫັ້ນເທົ່າໃດ ມາຊຸມແຊວກັນເນາະ ຫຼັງຈາກໃຫ້ເຈົ້າທີ່ເຈົ້າທານເພິ່ນກິນອາຍແລ້ວ ຄົນເຮົາກໍຕ້ອງກິນເນື້ອບາດນີ້ເນາະ. ບ່ອນນັ້ນນະ ມີຫາງໝົດທຸກຫາງ. ມາກັນສາມສີ່ຄົນເນາະ. ຫອຍຫວາຍກໍມີແລ້ວ ວ່າຈະໃຫ້ໄປເປີດຫອຍຫວາຍກໍມີມາແລ້ວ. ປຸຍ ແລ້ວກໍມີພໍ່ມ່ວນ ພໍ່ອັນນານເລັກແມ່ນບໍ່? ພໍ່ນານເລັກກະ ພໍ່ນານເລັກ. ມານຳກັນສີ່ຄົນເນາະວັນນີ້ ຊຸມແຊວ. ຫຼັງຈາກເຮັດຮີດເຮັດຄອງແລ້ວກໍຈະແມ່ນນ້ຳຢາງເຮົາກໍຈະໄດ້ອອກດົງອອກຫຼາຍແລ້ວບັດນີ້ ຝົນຟ້າຄະນອງກໍຈະຫຼຸດລະ ຈະຄ່ອນໄປລະ. ມາເດີທຸກຄົນເດີ ກິນນຳກັນ. ນີ້ໄກ່ເຮົາກໍສອງຕົວເນາະ.